ເອົາ ບອກທາງພີ່ນ້ອງເພິ່ນແດ່ຈັກເລັກຈັກນ້ອຍ ຂ້ອຍພາໄປມື້ນັ້ນກັບມື້ວານນີ້ເປັນຈັ່ງໃດ? ໂອ້ຍ ໄປຫຼິ້ນໄປມ່ວນໄປຊື່ນຊື່ໆ. ຢ່າໄປຄິດໄປ ເຊື່ອວ່າຖ້າວ່າແມ່ນາງວິເພິ່ນເວົ້າໄດ້ ຫຼືວ່າແຂງແຮງນີ້ ລາວກໍຊິໃຫ້ລູກໃຫ້ຫຼານລາວກິນເນາະ. ແບບແພງລູກແພງຫຼານຫັ້ນນະ. ໂດຍ. ອັນນີ້ກໍບໍ່ແນ່ແຫຼະພີ່ນ້ອງເນາະ ເພື່ອບຳລຸງໄປບຳລຸງໄປນີ້ ຍ່າງມາໄດ້ພໍແຮງແລ້ວເນາະ ຍ່າງມາ. ອັນນີ້ລາວ ບາງເຊົ້ານີ້ໃຫ້ລາວນັ່ງຢູ່ໃນຕຽງ ລາວເຮັດອັນນີ້ໄດ້ເດ້. ແຂ້ງລາວ ລາວເຮັດແບບຊີ້ບໍ່? ໄດ້ ເຮັດແບບນີ້ໄດ້ ພຽງແຕ່ວ່າ ສົມທົບນີ້ກໍທາງພໍ່ລຸງເພິ່ນຝາກມາກ່ອນ ເພິ່ນວ່າມື້ອື່ນວ່າຊັ້ນ ເພິ່ນຊິຝາກມາສົມທົບນຳ ເພິ່ນວ່າ. ໂອ້ຍ ອ່ະ ນັ່ງກ່ອນ ນັ່ງກ່ອນເນາະ. ເປັນຈັ່ງໃດມື້ນີ້ມາແຕ່ທາງໃດແດ່? ຟ້າຝົນຕົກ ເອົາແທ້ເອົາວ່າເນາະ. ຕົກຕັ້ງແຕ່ກະໜ່ຳຫວັ່ນໄຫວມາຕັ້ງແຕ່ມື້ຄືນນີ້ ບໍ່ສຽງ. ຕື່ນມາກໍຍັງຄືເກົ່າອີກ ຍັງ ຈາກ ປະມານ 10 11 ໂມງຫາກໍຢຸດ. ແມ່ນ. ຄັບ ຝົນ ຢຸດ 11 ໂມງ. ຕາມນ້ຳຕາມລິມຄອງແຖວນີ້ນີ້ ໄປຄັກແລ້ວເດ້ ແຖວນີ້ເຂົາເຈົ້າກຳລັງສ້ອມແຊມຢູ່ ທາງຫັ້ນ. ຄົນຝາກຄົນທາ ເພາະວ່າລະຍາມເພິ່ນເນາະ ຍາມຟ້າຍາມຝົນບໍ່ຕິແລ້ວເນາະ. ໄປຊະເນາະ ຖືວ່າຕັດພາບມາພີ່ນ້ອງເນາະ ທີນີ້ກໍໄປແຈ້ງສຳລັບທາງເຂດໜອງໄມ້ໜອງທາຍ ໃຫ້ທາງພໍ່ລາວປັບໜ້າດິນ ພໍຊິໄດ້ເທພື້ນໃຫ້ມັນແລ້ວຊະວ່າຊັ້ນເນາະ. ຕອນນີ້ກໍທາງພໍ່ນ້ອງໄມ້ກໍໃຫ້ລາວ ໜ້າຈະດຳເນີນການປັບໜ້າດິນແລ້ວພີ່ນ້ອງເອີຍ. ບອກແລ້ວເນາະ ບັດນີ້ກໍກັບມາຢູ່ໂໝດຢູ່ໃຕ້ຕາລ່າງເຮືອນຂອງທາງນ້ອງສອນ. ແມ່ນ. ເນາະ. ເອົາ ດຽວມີເລື່ອງລາວພູດຄຸຍຖາມທາງບ່າວບຸນນຳມື້ນີ້ພີ່ນ້ອງເນາະ. ເບິ່ງເອົາເອງຫັ້ນແຫຼະ. ຄັບ ສະບາຍດີເດີພີ່ນ້ອງເດີເນາະ ຄືກັນອີກຄືເກົ່າຄືເດີມເນາະ. ເອົາ ກະກ່ອນອື່ນເນາະ ກະພໍດີວ່າສຳລັບທາງແມ່ນ້ອງວິເນາະ ແມ່ນ້ອງວິນີ້ຖືວ່າເປັນອີກເຄສໜຶ່ງໄດ໋ພີ່ນ້ອງເນາະ ໃນຮອບ 1 ປີແລ້ວບໍ່ ຮອດແລ້ວບໍ່? ເກືອບບໍ່ຮອດກໍເກືອບນະ. ໃກ້ໄດ້ເດ້ເນາະ. ແມ່ນ. ໃກ້ແລ້ວທີ່ເຮົາຮູ້ຈັກນຳກັນເຄສນີ້ພີ່ນ້ອງເອີຍ ເພາະວ່າເປັນ ຄັນຊິເວົ້າແມ່ຮ້າງກໍແມ່ນເນາະ. ໂດຍ. ລູກກໍຍັງນ້ອຍ. ແມ່ນ. ແລະບໍ່ມີຄົນເພິ່ງພາ ຕອນນີ້ກໍຢູ່ກັບທາງນ້ອງຊາຍ ຫຼືວ່າທາງນ້າບ່າວ. ໂດຍ. ແຕ່ວ່າປັດຈຸບັນນີ້ ຕອນນີ້ນີ້ກໍບ້ານເຮືອນຊານລານແປ້ນ ພໍດີທາງທີມງານເຮົາເນາະ ລົງທຶນຈາກທາງຜູ້ໃຫຍ່ໃຈບຸນເພິ່ນຊົດຊ່ອຍ ກໍສ້າງບ້ານເຮືອນຊານ ກໍໄດ້ຢູ່ທີ່ພັກພິງອາໄສກໍໂອເຄແລ້ວເນາະ. ແຕ່ວ່າຕາມມາບັດນີ້ກໍກ່ຽວກັບສຸຂະພາບຮ່າງກາຍທາງແມ່ລາວ ທາງແມ່ລາວນີ້ກໍເປັນຕັ້ງແຕ່ຄອດລູກພຸ້ນແຫຼະເນາະ. ແມ່ນ ແຕ່ນ້ອງວິຍັງນ້ອຍ. ຍັງນ້ອຍ. ນີ້ລ່າສຸດນີ້ກໍທາງບ່າວບຸນສາລະວັນເຮົາໄດ້ນຳພາທາງແມ່ນ້ອງວິໄປເຕີມພະລັງເນາະ ຫຼືວ່າໄປສີດຮ່າງກາຍນີ້ແຫຼະພີ່ນ້ອງເອີຍ ເພື່ອກິນເຂົ້າກິນນ້ຳແຊບ. ໄດ້ຈັກມື້ແລ້ວບ່າວບຸນ? ຖ້າໄລ່ເປັນມື້ນີ້ ສີ່ມື້ນີ້ ສີ່ມື້ນີ້ ແຕ່ວ່ານອນນະສອງຄືນ. ສີ່ມື້ນີ້ນອນສອງຄືນ. ແມ່ນ ສາມມື້ແລງ. ອໍ ແຕ່ວ່າໄປມື້ແລກນະບໍ່ໄດ້ນອນບໍ່? ບໍ່ໄດ້ນອນ ເພາະໄປມື້ແລກນະບໍ່ມີງົບແຕ່ 3 ລ້ານ ຫາໄປກວດພະຍາດລາວ ອີ່ຫຍັງ ກວດສຸຂະພາບອີ່ຫຍັງເບື້ອງຕົ້ນນະພີ່ນ້ອງ ທັງລາວແລມໂບ້ແດ່ ທັງແມ່ນ້ອງວິແດ່ ມັນກໍເລີຍໃຫ້ມີງົບ ຄ່າໃຊ້ຈ່າຍສູງ ເພີ່ມເນາະ. ໝໍອອກບິນອອກມາວ່າຕົກຢູ່ 4 ລ້ານປາຍ ແຕ່ເງິນຂ້ອຍ ໂອ້ ທັງແມ່ທະວະລັດໃຫ້ມາ ລາວສົ່ງມີງົບຢູ່ 5,000 ເນາະ ກໍຕົກຢູ່ 3 ລ້ານ 4 ພີ່ນ້ອງເອີຍ. ກໍເລີຍວ່າໃຫ້ໝໍເພິ່ນຈັດຍົງຈັດຢາໃຫ້ ໝໍຕັ້ງໂນດໝໍນະ ໃຫ້ຈັດຢາໃຫ້ 10 ມື້ ແຕ່ວ່າເງິນເຮົາມັນບໍ່ພໍ ກໍເລີຍຕັດຢາໄປ ໃຫ້ຢາກິນມາແຕ່ 5 ມື້ ກໍເລີຍແບບນຳພາເພິ່ນກັບບ້ານ ກັບເມືອບ້ານກ່ອນ ແມ່ນ ມື້ແລກນະເນາະ. ແມ່ນ. ບັດນີ້ເປັນຈັ່ງໃດຄືໄດ້ກັບຂຶ້ນໄປອີກຊະບ່າວບຸນ? ບັດນີ້ທາງແມ່ທະວະລັດເພິ່ນກໍເລີຍ ໂອ້ຍເນາະລູກ ວ່າຊັ້ນ ນີ້ຖ້າວ່າແມ່ນ້ອງວິເພິ່ນຊິຢູ່ຈັກຄືນຈັກໃດນີ້ ຄືຊິດີຂຶ້ນຢູ່. ແມ່ເພິ່ນກໍເລີຍວ່າ ເງິນທີ່ແມ່ເພິ່ນມອບໝາຍບຸນໄປຫາຊ່ອຍແຕ່ລະເຂດນະ ຢ່າງເຂດໜອງແຊ ເຂດໜອງນາງນ້ອຍ ແລ້ວກະທາງວັດພ້ອມ. ແມ່ເພິ່ນກໍເລີຍຍົກເລີກ ຍົກເລີກກ່ອນ. ອໍ ອັນແຄນເຊິນໄວ້ກ່ອນ ເນາະ ແຄນເຊິນໄວ້ກ່ອນ ກໍເລີຍເອົາເງິນຈຳນວນນັ້ນນະມາໃຫ້ບ່າວບຸນນີ້ ມີງົບຢູ່ 3,500 ບາດນີ້. ລວມໆເງິນ 3,500 ນະ ເອົາແມ່ນ້ອງວິໄປຕໍ່ອີກ. ກັບຂຶ້ນໄປໂຮງໝໍຕໍ່ອີກ ໂຮງໝໍຕໍ່ອີກ. ພໍ່ບຸນໄປຖາມວ່າ ຖ້າວ່າບ່າວບຸນຊິເອົາແມ່ນ້ອງວິເພິ່ນກັບຄືນມານີ້ ມັນຕົກງົບ ຕົກຢູ່ເທົ່າໃດ? ປະມານມື້ລະລ້ານ ແມ່ນບໍ່? ມື້ລະລ້ານ ມື້ລະລ້ານ. ບຸນກໍເລີຍມາບວກລົບຄູນຫານເບິ່ງ ເງິນ 3,500 ມັນຕົກຢູ່ 2 ລ້ານປາຍ ຢ່າງໜ້ອຍກໍໃຫ້ລາວຢູ່ຈັກສອງມື້ວ່າ ແມ່ນ ເລີຍເອົາມາ. ບາດນີ້ກໍ ໂອ້ຍ ແລ້ວແມ່ລາວກໍຈົນບໍ່ເປັນຫຍັງແລ້ວ ເລື່ອງທີ່ແມ່ແຄນເຊິນເຄສອື່ນ ຄືຢູ່ຢ່າງວັດນີ້ ເຮົາໄດ້ເວົ້າອອກມາແລ້ວ ແມ່ລາວກໍຍັງບໍ່ສະບາຍໃຈຢູ່ ຍັງຊິໂອນເງິນມາ ແລ້ວກໍໄປຖວາຍໃຫ້ວັດຄືເກົ່າ ແລ້ວກໍແມ່ນນ້ອງແຊຄືເກົ່າ ນ້ອງນ້ອຍຄືເກົ່າ ເພາະວ່າລາວຊ່ອຍມາຕະຫຼອດຢູ່ ແມ່ນ ເຄສນ້ອງແຊ ເອົາງ່າຍໆຊະ ກໍເອົາເຄສທີ່ສຳຄັນຫັ້ນແຫຼະເນາະ ເລີຍເອົາໂຕແມ່ນ້ອງວິດີກວ່າກ່ອນ ລາວວ່າ ເລີຍກັບຄືນໄປ ພີ່ນ້ອງເອີຍເນາະ. ກໍເລີຍ ໂອ້ຍ ແລ້ວກໍເປັນບຸນຂອງແມ່ນ້ອງວິເພິ່ນຫຼາຍໆ ພີ່ນ້ອງເອີຍ. ຫຼັງຈາກກັບລົງໄປແລ້ວກໍ ມື້ນະ ເຫັນໃນມື້ເລີຍ ລາວກໍນັ່ງກິນເຂົ້າເອງເລີຍມື້ນັ້ນນະ. ນັ້ນແຫຼະ ເຂົາເຫັນໃນຄລິບເຈົ້າໂລດ ເພາະວ່າສ່ວນຫຼາຍເຮົາເຂົ້າໄປຢ້ຽມຢາມໃນເຮືອນລາວມີແຕ່ນອນເນາະ ແລ້ວກໍປ້ອນເຂົ້າ ປ້ອນນ້ຳ. ບັດນີ້ກັບໄປຫາແພດຫາໝໍເພິ່ນໃສ່ຢາໄປໂລດ ເຫັນລາວນັ່ງຕັກກິນເຂົ້າໄດ້. ອໍ ຮູ້ສຶກວ່າມັນເປັນທີ່ສັດທາໃນຕົວຕົນລາວ ແລ້ວກໍສັດທາທີ່ທາງຜູ້ໃຫຍ່ເພິ່ນຊ່ອຍ ແລະ ຫຼາຍຄົນທີ່ຢາກໃຫ້ເຫັນພາບນັ້ນເນາະ. ແມ່ນ ແລ້ວ ໂອ້ຍ ຂະໜາດບໍ່ເຊີງເຫັນຍັງວ່າ ແມ່ນ ໂອ້ ດີຂຶ້ນຫຼາຍເດ້ນີ້. ເອົາ ບຸນແນມໄປຈາກຂ້າງນອກ ກຳລັງສະເໜີຄລິບກັບພີ່ກັບນ້ອງຢູ່ ແນມເຂົ້າໄປໃນຫ້ອງອອບຟິດຂອງໂຮງພະຍາບານເພິ່ນນັ້ນແຫຼະ ຢູ່ຄລີນິກນະ. ລາວນັ່ງແມ່ນບໍ່ ແມ່ນ້ອງວິນັ່ງກິນເຂົ້າ ຍ່າງເຂົ້າໄປນີ້ກໍແມ່ນນັ່ງອີ່ຫຼີ ນັ່ງກິນເຂົ້າບ້ວຍບ້ວຍ. ໂອ້ ລາວຕັກກິນຫຍັງມື້ນັ້ນບໍ່ບຸນ? ກິນເຂົ້າໃນໂຮງໝໍຫັ້ນແຫຼະ ເຂົ້າເຈົ້າກັບແກງຫຍັງ ແກງໝູ ແກງຕົ້ມຜັກ ສົດເອງບ້ວຍບ້ວຍ. ໂອ້ ກິນເຂົ້າຫວຽດມື້ນັ້ນ ຈຳໄດ້ ກິນເຂົ້າຫວຽດ ເຂົ້າກ່ອງ ເບິດກ່ອງໜຶ່ງເລີຍ. ແລ້ວມີເນື້ອໄກ່ເນື້ອຫຍັງນີ້ ລາວກໍສີກເນື້ອໄກ່ ໃຊ້ມືສີກກິນເລີຍ. ໂອ້ ເນາະ ຄົນໃນໂຮງໝໍນັ້ນ ໃນຫັ້ນ ເຂົາເບິ່ງແບບ ອ້າວ ປາຕິຫານມີຈິງ. ບໍ່ ຄັນຊິເວົ້າ ຖ້າເວົ້າໃນນາມແບບວ່ານັ້ນກະ ບາງເທື່ອຄົນກົດດັນບໍ່ເຄີຍວ່າຊິໄດ້ພົບເຈີແບບນີ້ນະເນາະ. ລາວເຄີຍນອນແຕ່ຢູ່ໃນຕຽງ ຢູ່ໃນເຮືອນ ບໍ່ໄດ້ອອກໄປທາງໃດ. ແມ່ນ ມາເຈີແບບຊີ້ນີ້ ລາວກໍເລີຍຢາກເຮັດໃຫ້ເຕັມທີ່ກັບລາວ. ໂອ້ຍ ດີຫຼາຍເນາະ ດີໆ ພີ່ນ້ອງເອີຍ ເປັນບຸນກຸສົນຫຼາຍ. ແມ່ເພິ່ນກັບຜູ້ຊ່ອຍກະເບິ່ງຄລິບແລກທີ່ວ່າເຫັນລາວນັ່ງກິນເຂົ້ານະ ລາວສົ່ງມາໃຫ້ບຸນເບິ່ງ ເບິ່ງປະມານຫ້າລອບເນາະ ສາມສີ່ລອບ ຫ້າລອບພຸ້ນລາວວ່າ ເບິ່ງໄປຍິ້ມໄປ ດ້ວຍຄວາມດີອົກດີໃຈ ແລ້ວກະ ແມ່ນ ຊ່ອຍລາວບໍ່ຫຼາຍ ແຕ່ວ່າຊ່ອຍລາວໜ້ອຍໜຶ່ງກໍຍັງດີ ແມ່ເພິ່ນວ່າ. ກໍເລີຍວ່າ ເພາະວ່າມື້ນັ້ນລາວໂອນເງິນມານະ 10,000 ແມ່ເພິ່ນນະ ແມ່ທະວັນລັດນະ ກ່ອນບຸນຊິຂຶ້ນມາເຊໂປນນີ້ ແລ້ວກໍເລີຍວ່າງົບ 5,000 ນີ້ເອົາໄວ້ໄປກວດໃຫ້ແມ່ນ້ອງວິເດີ ເປັນເບື້ອງຕົ້ນ 5,000 ບາດ. ແລ້ວກໍແບ່ງໄປຜູ້ລະ 500 ຜູ້ລະ 1,000 ໃຫ້ເອົາບຸນນີ້ 1,000 ເຕີມນ້ຳມັນ ພີ່ນ້ອງເອີຍເນາະ ໃຫ້ນ້ອງວິນເນີ 500 ພີ່ນ້ອງເອີຍ ກໍເຫຼືອຢູ່ 8,500 ກໍເລີຍງົບ 8,500 ຂອງແມ່ເພິ່ນນີ້ ຢູ່ນຳແມ່ນ້ອງວິເບິດເລີຍ ພີ່ນ້ອງເນາະ ສຸມໃສ່ນີ້ກ່ອນເນາະ ສຸມໃສ່ນີ້ກ່ອນ. ເອົາເນາະ ກໍຕອນນີ້ຍັງຢູ່ໂຮງໝໍຢູ່ເນາະ ຍັງຢູ່ພຸ້ນແຫຼະ ບ່າວຊຽງຢູ່ຄລີນິກຢູ່ຫັ້ນແຫຼະ ຢູ່ ຟັງເບິ່ງໄປເລື້ອຍກ່ອນ ພີ່ນ້ອງເອີຍເນາະ. ຍັງມີງົບປະມານໃຫ້ແມ່ເພິ່ນ ໃຫ້ແມ່ນ້ອງວິເພິ່ນຢູ່ກ່ອນ ຈັກມື້ຈັກໃດຫັ້ນນະເນາະ ເບິ່ງຕາມອາການລາວຫັ້ນແຫຼະ ພີ່ນ້ອງເນາະ ແລ້ວກໍເບິ່ງຕາມເງິນນຳແດ່ ເບິ່ງສອງຢ່າງຫັ້ນແຫຼະເນາະ ເບິ່ງສອງຢ່າງ ຖ້າອາການດີຂຶ້ນ ເຮົາກໍ ຖ້າມີເງິນເພີ່ມ ເຮົາກໍຢາກໃຫ້ລາວຢູ່ຕໍ່ໄປກ່ອນ ແມ່ນ ລູກຫຼານກໍໃຫ້ມາຢ້ຽມມາຢາມເຝົ້າຢູ່ຫັ້ນແຫຼະ ແມ່ນ ບໍ່ແມ່ນຕ້ອງເວົ້າດອກພີ່ນ້ອງເອີຍ ຖ້າວ່າລາວມາຢູ່ເຮືອນນີ້ ໜຶ່ງນີ້ກໍຄືອາຫານການກິນມັນບໍ່ຄົບ ເຮົາ ແມ່ນຢູ່ ເຮົາໄປສົ່ງລາວຢູ່ເຮືອນນະ ເຮົາກໍຕ້ອງຊື້ອາຫານການກິນບຳລຸງໄປໃຫ້ລາວຢູ່ແລ້ວ ແຕ່ບໍ່ຮູ້ວ່າລາວຊິກິນໄດ້ສ່ຳໃດ ບາງເທື່ອບາງທີນີ້ມັນຢູ່ນຳກັນຫຼາຍຄົນເນາະ ແມ່ນ ຄືເຮົາໄປຊື້ເຄື່ອງຊື້ຂອງໄປໃຫ້ນີ້ ຂະໜົມນົມເນີຍນີ້ ລູກລາວກໍຫຼາຍແລ້ວ ບັດລະບວກກໍບໍ່ຕິວ່າ ບາງເທື່ອເດັກນ້ອຍພີ່ນ້ອງ ຈັກຊິໄດ້ກິນບໍ່ໄດ້ກິນ ຄືມັນເນາະ ຄືອົດຫິວກັນເບິດຫັ້ນນະພີ່ນ້ອງເອີຍເນາະ ເຮົາກໍຢາກກິນ ລູກນ້ອຍກໍຢາກກິນ ອີ່ຫຍັງກໍຢາກກິນ ກໍເລີຍວ່າກໍຕ້ອງ ເຊື່ອວ່າຖ້າວ່າແມ່ນ້ອງວິເພິ່ນເວົ້າໄດ້ ຫຼືວ່າແຂງແຮງນີ້ ລາວກໍຊິໃຫ້ລູກໃຫ້ຫຼານລາວກິນເນາະ ຄືເປັນແບບແພງລູກແພງຫຼານຫັ້ນນະ ໂດຍ ອັນນີ້ກະເຮົາກະເລີຍວ່າຢາກໃຫ້ລາວຢູ່ໂຮງໝໍກ່ອນ ຢູ່ນຳແພດນຳໝໍດູແລກ່ອນ ແລ້ວເຮົາມີເຫື່ອມີແຮງ ບໍ່ແນ່ໄດ໋ພີ່ນ້ອງເນາະ ເພື່ອບຳລຸງໄປບຳລຸງໄປນີ້ ຍ່າງມາໄດ້ພໍແຮງແລ້ວເນາະ ຍ່າງມາ ອັນນີ້ລາວວັນເສົານີ້ໃຫ້ລາວນັ່ງຢູ່ໃນຕຽງ ລາວເຮັດອັນນີ້ໄດ້ເດ້ ແຂ້ງລາວ ລາວເຮັດແບບຊີ້ບໍ່? ໄດ້ ເຮັດແບບນີ້ໄດ້ ພຽງແຕ່ວ່າໝ່ອງອັນນີ້ມັນເຈາະ ມັນຈອງໄວ້ວ່າ ໂອ້ ມັນກໍມັນນານແລ້ວບໍ່ເນາະ ນີ້ໆ ໝ່ອງນີ້ ເອັນຈອງໄດ້ເນາະ ແມ່ນ ແຂງ ເວລາເຮົາຈັບເບິ່ງນີ້ ເຮົາອ່ອນໆນີ້ ແຕ່ຂອງລາວນະຕຶງແບບແຂງແຮງນະ ແຕ່ເຮົາຊິง้າງເອົານີ້ບໍ່ໄດ້ເລີຍ ເອັນຕຶງເນາະ ມັນຈອງໄວ້ຕຶງນະ ເລີຍວ່າຝາກກັບສາວແພດວ່າເພິ່ນ ຈັ່ງໃດກໍຝາກແມ່ນ້ອງວິເພິ່ນແດ່ເດີ ວ່າເວລາກິນເຂົ້າກິນຫຍັງແລ້ວວ່າງໆຫັ້ນນະ ພາລາວອັນນີ້ເຮັດແບບໃຫ້ລາວຢ່ອນຂາກວຍໄປເອງໄປມາຫັ້ນນະ ຖ້າມີນ້ຳໝົກນ້ຳມັນທີ່ວ່າແພດໝໍເພິ່ນເຄີຍນວດເຄີຍຫຍັງໃຫ້ ຢາກໃຫ້ລາວນວດໃຫ້ແດ່ວ່າ ໂອ້ ບາງເທື່ອບໍ່ແນ່ເດ້ເນາະ ແຕ່ວ່າແພດໝໍເພິ່ນກໍເຮັດຢູ່ ແຕ່ວ່າເພິ່ນກໍຝາກໄວ້ໃຫ້ເພິ່ນເຮັດອີກຫັ້ນນະ ເພື່ອ ມື້ເຊົ້ານັ້ນກໍທາງລຸງຈັນເພິ່ນກໍໄປຈ່າຍເງິນແລ້ວ ມື້ທີສາມ ເພິ່ນຖືກຢູ່ 880,000 ມື້ໜຶ່ງນີ້ຕົກມື້ເທົ່າໃດບ່າວບຸນ? ສອງມື້ ສອງມື້ກ່ອນບຸນຈ່າຍນີ້ ມື້ແລກທີ່ພາລາວໄປນະ ຕົວນັ້ນມັນ ມື້ທຳອິດມັນແພງຢູ່ແລ້ວ ແມ່ນໆໆ ທັງຄ່າຢາ ຄ່າກວດເອັກຊະເຣ ເຮົາເລີ່ມໃໝ່ເບິດເລີຍ ມື້ແລກນະ ແພງມື້ໃໝ່ ຕົກຢູ່ 3 ລ້ານ 4 ເນາະ ແຕ່ມື້ຕໍ່ມາບັດນີ້ ບ່າວບຸນມາຈ່າຍ 890,000 ແຕ່ມື້ທີສອງ 880,000 ແຕ່ມື້ທີສາມ ລຸງຈັນໄປຈ່າຍພໍດີ 880,000 ຄືກັນ ຕົກຢູ່ໃນລາວ 800,000 ປາຍ ປະມານ 800,000 ປາຍເນາະ ວ່າງ່າຍມີເງິນລ້ານໜຶ່ງອຸ່ນໃຈນະ ແລ້ວຢູ່ນະ ມື້ໜຶ່ງກໍຊິປະມານລາວໆນີ້ແຫຼະເນາະ ແມ່ນ ເພາະບຸນໄປທາງຄ່າວໆ ແລ້ວຕອນມື້ກ່ອນຊິໄປວ່າລ້ານໜຶ່ງ ປະມານມື້ລະລ້ານລາວໄລ່ມາ ແຕ່ວ່າບິນຕົວຈິງມາກໍຕົກຢູ່ 800,000 ປາຍ ສອງສາມມື້ມາ ເນາະ ກໍຖືວ່າເປັນບຸນຂອງລາວແລ້ວບັດນີ້ພີ່ນ້ອງເນາະ ອັນນັ້ນກໍຂຶ້ນກັບຢູ່ຮ່າງກາຍລາວນຳອີກເນາະ ຖ້າລາວຟື້ນຟູໄດ້ສ່ຳໃດກໍ ເບິ່ງຮ່າງກາຍລາວນີ້ ໃຈລາວນີ້ສູ້ ສຽງສູ້ ສາຍຕາລາວນີ້ເບິ່ງນີ້ ບໍ່ຄືຄົນເຈັບຄົນປ່ວຍເລີຍນະ ຕາຄຸ່ງຕະຫຼອດນະ ໂອ້ ແລ້ວກໍຕາລາວນີ້ ຕາຂາວນີ້ມັນຊິໃສ ມັນຊິບໍ່ເຫຼືອງບໍ່ຫຍັງນະ ໃສປິ້ງນະ ຄືບໍ່ແມ່ນຕາຄົນເສົ້າໂສກເນາະ ແມ່ນ ຄືບໍ່ແມ່ນຕາຄົນປ່ວຍ ຄືບໍ່ແມ່ນຕາຄົນປ່ວຍ ຄົນເຈັບ ຄົນໄຂ້ ຄົນໂຊ ພຽງແຕ່ຂາດສານອາຫານຊື່ໆ ໄປເບິ່ງ ຂາດສານອາຫານມາຫຼາຍປີ ມັນກໍເລີຍເຮັດໃຫ້ມັນຈ່ອຍຜອມແຫ້ງ ໂດຍ ມັນມີສານອາຫານເຂົ້າໄປເດ້ ບັດນີ້ທາງໝໍເພິ່ນໃສ່ຢາວິຕາມິນໄດ້ບັດເນາະ ວິຕາມິນເຂົ້າໄປ ເຕີມຢາເຂົ້າໄປ ມັນເຮັດໃຫ້ຢາກກິນເຂົ້າ ແມ່ນແລ້ວ ໂຕນີ້ແຫຼະຊັກຊວນນີ້ແຫຼະ ລາວຈັ່ງຫິວເຂົ້າ ຈັ່ງອົດບໍ່ໄດ້ນະ ຂ້ອຍຫິວເຂົ້າກ່ອງຫວຽດໄປແລ້ວ ເຫັນເຂົ້າຂ້ອຍກຳລັງລົມກັບແພດຢູ່ ເຂົ້າ ຈະກິນເຂົ້າແລ້ວວະ ໂອ້ ເນາະ ກິນເຂົ້າເກັ່ງເດນີ້ ຈະຫາແນວມາລຸງໃຫ້ລາວ ກໍຍັງຢູ່ໂຮງໝໍຢູ່ເນາະ ຍັງຢູ່ໂຮງໝໍຢູ່ ເພິ່ນຈະອອກມາ ພໍດີວ່າມີທາງພໍ່ລຸງເພິ່ນຢາກຝາກເງິນມາຮ່ວມສົມທົບນຳ ບ່າວບຸນເດ້ເນາະ ບາດເພິ່ນຝາກມາພໍໄດ້ ທາງໝູ່ຊຽງສີມອບສົມທົບນຳ ທາງພໍ່ລຸງເພິ່ນໂທມາຫາມື້ເຊົ້ານີ້ ທາງອັນພໍ່ລຸງທີ່ຊ່ອຍຕໍ່ເຕີມຫ້ອງຄົວໃຫ້ທາງພໍ່ຕູ້ຂາຍຫວດຫັ້ນແຫຼະພີ່ນ້ອງເອີຍເນາະ ຈັກລາວຊື່ພໍ່ຕູ້ຫຍັງແຫຼະ ຊື່ຫຍັງເນາະ ຢູ່ບ້ານເມືອງແສນນີ້ ສອງຜົວເມຍນະ ຂ້ອຍລືມເລີຍ ຂ້ອຍເອີ້ນລາວພໍ່ຕູ້ອາລົມດີແຫຼະ ມື້ໜ້າໄປພໍ້ລາວຢູ່ບ້ານໜອງຫົວເດ້ ຂ້ອຍເອົາບັນທຸກ ຂ້ອຍວ່າ ເຈົ້າຄືມາໄກແທ້ລະ ລາວມາຫາ ເອົາຫວດມາແລກເຂົ້າ ບ້ານຫົວລົວ ເຂົ້າ ບ້ານໜອງຫົວ ບ້ານໜອງຫົວ ບ້ານແກ່ງທອງນະ ອໍ ເຂົ້າໄປໃນຫັ້ນບໍ່? ບ້ານແກ່ງທອງ ບ້ານແກ່ງທອງ ຫຼື ບ້ານໜອງຫົວເນາະ ນັ້ນແຫຼະ ຂ້ອຍໄປຢູ່ ກຳລັງຊິຖ່າຍຄລິບໜອງຫົວເພິ່ນນັ້ນແຫຼະ ແລ້ວກະຢາກມາໃສ ຈຶ່ງເຈາະມາກະຕົບມືຮ້ອງເພງ ຄືເກົ່າລາວນີ້ຕິ. ຂ້ອຍໄປ ໂອ້ ເຈົ້າຄືມາໄກແທ້ວະ ມາເອົາຫວດແລກເຂົ້າລາວວ່າ ຂ້ອຍກໍເລີຍພາລາວຂຶ້ນລົດມາສົ່ງ. ທາງອອກຈາກເຮືອນບ້ານໜອງຫົວມັນວ່າມັນຍາກເນາະ ຂ້ອຍຄ່ອຍມາແລ້ວ ຊິເອົາລາວນັ່ງໃນ ລາວວ່າລາວບໍ່ນັ່ງ ເອົາມັນນັ່ງທ້າຍແລ້ວ ຫົວລາວຖືກກັບອັນນີ້ ເລືອດໄຫຼ. ຖືກຫຍັງນະ? ເອົາ ຖືກນີ້ແຫຼະ ກະບະນີ້. ມັນຂອບບໍ່? ຂອບມັນເປັນຫຼ່ຽມເດ້. ເໝືອນນັ່ງແລ້ວເຂົາໂຍກຊິບໍ່? ໃຄ່ມັນລົດມັນຕົ້ນຄຸມ ມັນລາວບໍ່ໄດ້ຄຶ່ງເນາະ ຄົນເຖົ້າເນາະ. ຕ່ຳມັນນີ້ບໍ່? ມັນກໍວັດໃສ່ກັບ ຂ້ອຍໄປຈອດຢູ່ແຄມທາງ ທາງລຽບເຂົ້າບ້ານໜອງຫົວ ແລ້ວກໍຊື້ປານິນໃຫ້ລາວ. ລົງມາ ລູກເອີຍ ພໍ່ວິນຫົວ ໂອ້ ຂ້ອຍຕົກໃຈເບິດ ເຮີ້ຍ ເລືອດອອກພີ້ ເປັນແຜໃຫຍ່ເຕີບແຫຼະ ແຜຄົນເຖົ້າເນາະ ມັນຫ່ຽມັນກໍຍາກອອກນະ. ແມ່ນ. ໂອ້ ໂອ້ ມາສົ່ງລາວຮອດເຮືອນພຸ້ນແຫຼະ. ໂດຍ ໂດຍ ມາເບິ່ງກ່ອນ ເວລານັ້ນກໍຊິໄປຢ້ຽມຢາມລາວຢູ່. ແມ່ນ ໄປຢ້ຽມລາວຢູ່ ຂ້ອຍກໍໄດ້ ຢາກໄປຢູ່. ຮູ້ວ່າບາດແຜລາວດີ. ຄືວ່າເອົາເຂົ້າໄປ ເອົາຫວດໄປແລກເຂົ້າບໍ່? ແມ່ນ. ຄືວ່າອັນເຂົ້າຄືວ່າຍັງຫຼາຍສອບຢູ່ ຄືຊິໄປແລກນີ້ແຫຼະ. ແຕ່ວ່າ ຄືຊິເບິດໄວແທ້. ເອົາງ່າຍໆ ລາວມີວຽກເຮັດ ລາວສານຫວດໄດ້ຫຼາຍ. ລາວກໍຢາກໄປແລ້ວ ລາວກໍໄປຕາມ ໄປຂາຍຫວດລາວຫັ້ນ ຕາມເພງລາວຫັ້ນແຫຼະເນາະ ເອົາງ່າຍໆຊະ ບໍ່ມີເງິນກໍເອົາເຂົ້າກໍໄດ້ລາວ ຖ້າວ່າມີເງິນເອົາເງິນກໍໄດ້ ເອົາງ່າຍໆ ມັນໄປຂາຍຫວດຫັ້ນແຫຼະ ຊິໄລ່ມາຄົນເບົາ ເອົາເງິນເອົາເຂົ້າໃຫ້ ເອົາເນາະ ພຸ້ນລະ ເບິ່ງກ່ອນ ຊິຈັ່ງໄປຢ້ຽມໄປຢາມລາວ ພີ່ນ້ອງ ບໍ່ໄດ້ໄປແຕ່ເຫິງແລ້ວ ທາງພໍ່ຕູ້ກະເນາະ ເອົາມາຕໍ່ເຄສຂອງທາງແມ່ນ້ອງວິເນາະ ດຽວຈັ່ງໃດກະຟັງເບິ່ງ ມື້ແລງນັ້ນກະຊິຂຶ້ນໄປຢ້ຽມຢາມລາວຢູ່ ໄປຈັກໂມງມື້ແລງຂຶ້ນໄປພຸ້ນ? ຊ່ວງ ເວລາເຂົ້າບໍ່? ແມ່ນ ເວລາເຂົ້າແລ້ວ ເພາະວ່າເຮົາເຂົ້າແລ້ວ ຖ່າຍງານນີ້ແຫຼະ ເຮົາລົງໄປ ກ່ອນເນາະ ອາດຈະປະມານ 4-5 ໂມງພຸ້ນແຫຼະ ຊ່ວງແລງໄປຢ້ຽມລາວ ຢ້ຽມແລ້ວເຮົາກໍພັກຜ່ອນເລີຍນະ ແລ້ວກໍຟັງຊ່ວງແລງໆເນາະ ດຽວຊິແລ່ນຂຶ້ນໄປ ແລ້ວກໍຊິໄປອັບເດດຖາມ ແລ້ວກໍໄປເບິ່ງນຳກັນພີ່ນ້ອງເນາະ ທາງແມ່ນ້ອງວິ ດຽວທາງງົບສົມທົບນີ້ກໍທາງພໍ່ລຸງເພິ່ນຝາກມາກ່ອນ ເພິ່ນວ່າມື້ອື່ນວ່າຊັ້ນ ເພິ່ນຊິຝາກມາສົມທົບນຳ ເພິ່ນວ່າ ດີໃຈ ຢາກໃຫ້ອັນທາງລູກໄປບອກທາງບ່າວບຸນກ່ອນແດ່ເດີ ວ່າຊັ້ນ ຢ້ານວ່າທາງບ່າວບຸນນຳພາລາວເມືອບ້ານກ່ອນຫັ້ນນະ ເພາະວ່າຢາກໃຫ້ຢູ່ກ່ອນ ດຽວພໍ່ຊິຝາກເງິນເມືອ ແລ້ວໃຫ້ລາວນອນອີກກ່ອນ ຍັງມີແຮງຫັ້ນນະ ແລ້ວກະສາທຸໂມທະນາບຸນນຳເນາະ ພີ່ນ້ອງເນາະ ເຮັດຂອງທາງແມ່ນ້ອງວິເນາະ ທາງຜູ້ຫຼັກຜູ້ໃຫຍ່ຫຼາຍຜູ້ຫຼາຍຄົນຫຼາຍທ່ານ ທີ່ເປັນກຳລັງໃຈໃຫ້ລາວຕອນນີ້ ພີ່ນ້ອງເນາະ ສ່ຳຄຳວ່າຍ່າງໄດ້ລຸກໄດ້ ກິນເຂົ້າແຊບນົວນີ້ ສ່ຳເຮົາຕາຍເກີດໃໝ່ພຸ້ນແຫຼະ ພີ່ນ້ອງເອີຍ ເອົາບໍ່ໄດ້ໄດ໋ ສ່ຳເນາະ ກໍຄືສາວນ້ຳເດ້ເນາະ ສາວນ້ຳ ພີ່ນ້ອງນ້າສາວຂອງນ້ອງແຫຼວບໍ່ ຈົນຮອດຊຸມື້ນີ້ລາວກໍເນາະ ໄປເບິ່ງແດ່ ປາຕິຫານນີ້ດອກ ປ້າ ຢ້ານແຕ່ລາວມີລູກເທົ່ານັ້ນແຫຼະ ມີລູກເພີ່ມນີ້ໜັກເດ້ນີ້ເນາະ ໂອ້ຍ ຕຸ້ຍລຸຍຢູ່ພີ່ນ້ອງ ເບິ່ງເລຕອນນັ້ນເນາະ ໂອ້ຍ ຈົນຊິ ໂອ້ຍ ທຳໃຈແລ້ວພີ່ນ້ອງ ສຸດລະຕອນນັ້ນນະ ມາແລ້ວລາວມາກັບມາມັນຄືເກົ່າໄດ້ ອັນນີ້ຖ້າເບິ່ງພີ່ນ້ອງ ລາວຂາດສານອາຫານຊື່ໃດ ຄົນບໍ່ແນ່ ອັນບາງເທື່ອລາວຄົນຂາດສານອາຫານກໍເລີຍເມື່ອຍເພຍໄປເລີຍ ແຕ່ວ່າຮ່າງກາຍເພີ່ມຂຶ້ນມາແລ້ວກໍໜ້າຈະບໍ່ແນ່ເນາະ ບໍ່ບຸນເນາະ ໜ້າຕາລາວນີ້ເລີ່ມມີສີສັນແລ້ວນະ ເລີ່ມມີແກ້ມ ມັນກໍເລີ່ມ ຕະກີ້ມັນໂອໂຫແລ້ວເນາະ ເວົ້າງ່າຍໆ ຄືຄົນມັນ ເອີ້ນວ່າໜັງຫຸ້ມກະດູກນະ ໂດຍ ມີແຕ່ນັ້ນ ວ່າຊິຝັງເຂັມ ໝໍກໍວ່າຝັງບໍ່ໄດ້ ເພາະວ່າມັນບໍ່ມີເນື້ອໃຫ້ຈັບເລີຍ ມັນມີແຕ່ໜັງແບບແທງກັບກະດູກເທົ່ານັ້ນ ມັນຊິເຮັດໃຫ້ລາວເຈັບແລະປວດ ກໍເລີຍວ່າໝໍກໍຍັງຝັງບໍ່ໄດ້ ເປັນສີສັນກໍຄືເລີ່ມເປັນຄົນແລ້ວບັດນີ້ເນາະ ແມ່ນ ໂອ້ຍເນາະ ຫຼັງຕົງຫຼັງຕີນເນາະ ຂໍໂທດພີ່ນ້ອງ ກໍເລີ່ມມີສີມີຫຍັງຂຶ້ນມາຢູ່ ບວມໆຂຶ້ນມາຢູ່ ເລີ່ມແລ້ວ ໄປຊະເນາະ ດຽວຈັ່ງຊ່ວງແລງໆ ຂຶ້ນໄປອັບເດດຢ້ຽມຢາມຖາມຂ່າວ ມື້ເຊົ້າກໍເຫັນນ້ອງວິເດ້ໄປຢ້ຽມກັບປ້າ ໂອ້ ນ້ອງວິເພິ່ນບໍ່ໄດ້ໄປໂຮງຮຽນ ມື້ເຊົ້າຝົນຕົກວ່າ ເພິ່ນກໍເລີຍພາກັນໄປຢ້ຽມກັບປ້າ ປ້າເພິ່ນໄປຢ້ຽມກັນຢູ່ ດີໃຈຢູ່ແມ່ນ້ອງວິເພິ່ນກໍ ບຸນກໍດີໃຈເນາະ ເຫັນຍາດຕິພີ່ນ້ອງໄປຢ້ຽມຫັ້ນນະເນາະ ກີ້ມີແຕ່ເອື້ອຍ ໂອ້ຍເນາະ ເອື້ອຍກອງ ເອື້ອຍທີ່ດູແລລາວຫັ້ນແຫຼະ ເອື້ອຍຜູ້ຢູ່ນຳເຮືອນແມ່ນ້ອງວິເພິ່ນນັ້ນແຫຼະ ມີແຕ່ລາວ ລາວກໍ ໂອ້ຍ ຢາກມາ ລາວກໍໄດ້ ໂອ້ຍ ກ້ອງນຳລາວແຫຼະ ອັນກໍໄດ້ ໂດຍ ດູແລລາວກ່ອນ ເຮົາ ແມ່ນແຫຼະ ເຮົາແຂງແຮງ ເຮົາກໍດູແລຜູ້ບໍ່ແຂງແຮງເນາະ ເບິ່ງ ກໍແຕ່ວ່າເບິ່ງກໍເບິ່ງຊ່ຳເທົ່າທີ່ເຮົາເບິ່ງໄດ້ເນາະ ແຕ່ວ່າບໍ່ປະບໍ່ຖິ້ມກັນ ພະຍາຍາມໃຫ້ດູແລລາວກ່ອນ ສາວລາວບໍ່ ສາວລາວ ເອົາຊະເນາະ ດຽວທັງເລື່ອງລາວກັບທັງແມ່ນ້ອງວິນີ້ກໍໂອເຄພີ່ນ້ອງເນາະ ດຽວຈັ່ງຕິດຕາມເບິ່ງນຳກັນອີກບາດນີ້ເນາະ ແລ້ວກໍມາຕໍ່ກັນອີກຈັກນາທີ 2 ນາທີເນາະ ດຽວແຈ້ງໃຫ້ພີ່ນ້ອງເຮົາ ຢ້ານວ່າບໍ່ເຂົ້າໃຈກັນເນາະ ສຳລັບທາງນ້ອງສອນນີ້ແຫຼະພີ່ນ້ອງເນາະ ນ້ອງສອນ ນ້ອງໄມ້ ອັນນີ້ເຮົາເວົ້າຫຍອກຫົວມ່ວນກັນຊື່ໆໄດ໋ພີ່ນ້ອງເອີຍເນາະ ໂດຍ ແລ້ວກະມື້ນັ້ນນະ ບໍ່ຊຽງພາທາງນ້ອງສອນໄປຫາທາງນ້ອງຮົວ ແຕ່ວ່ານ້ອງເພິ່ນນັ່ງເຫງົາຢູ່ນີ້ ກໍເລີຍຕ່າງຊວນທາງນ້ອງເພິ່ນຂຶ້ນລົດໄປ ແລ້ວຫາເລາະຫຼິ້ນແດ່ຈັກໜ້ອຍນະພີ່ນ້ອງ ເພື່ອ ໂດຍ ຄົນເຮົາຖ້າໄດ້ອອກໄປພື້ນທີ່ມັນກໍມ່ວນຊື່ນແດ່ເນາະ ແມ່ນ ແຕ່ວ່າໄປພົບໄປເຈີກັນນະພີ່ນ້ອງ ຫຼາຍຜູ້ຫຼາຍຄົນ ບາງຄົນທີ່ເພິ່ນບໍ່ເຂົ້າໃຈ ບາງຄົນທີ່ເພິ່ນບໍ່ພໍໃຈ ບາງຄົນທີ່ເພິ່ນເຂົ້າໃຈແລ້ວກໍວ່າກັນໄປ ແຕ່ບາງຄົນທີ່ບໍ່ເຂົ້າໃຈ ເພິ່ນກໍຄິດວ່າທາງທີມງານເຮົານີ້ເປັນຄົນທີ່ຍຸກຍູ້ໃຫ້ກັບຜູ້ນັ້ນຜູ້ນີ້ ມັນກໍບໍ່ແມ່ນເດ້ພີ່ນ້ອງເນາະ ເຮົາກໍເອົາງ່າຍໆຊະ ເພື່ອຄວາມເຮຮາໃນຄລິບ ເພື່ອຄວາມເຮຮາໃນຄລິບ ເພື່ອຄວາມສ້າງສັນ ມັນກໍຂຶ້ນຢູ່ກັບທາງແຕ່ລະຄົນ ແຕ່ລະຄອບຄົວ ມັນກໍບໍ່ຄືກັນເນາະ. ໂດຍ ນັ້ນແຫຼະ ກໍ ນ້ອງຊອນໄປຫຼິ້ນພີ່ນ້ອງ ໄປຫຼິ້ນມ່ວນກໍຖາມລາວໄດ້ນັ້ນແຫຼະພີ່ນ້ອງເອີຍ. ຄືນນະ ຜົມກໍພາໄປຊື້ສົ່ງລາວ ພາລາວໄປຊື້ສົ່ງເລີຍ. ຊື້ສົ່ງລາວຕົວໜຶ່ງ ໄປກິນເຂົ້າຜັດທະເລ ແມ່ໄປລ້ຽງລາວ ໄປລ້ຽງລາວ ໃຫ້ລາວດູດີຂຶ້ນກວ່າເກົ່າເດ້ພີ່ນ້ອງເອີຍເນາະ. ລາວກໍມີຜູ້ສາວຂອງລາວແລ້ວ ບ່າວຊອນກັບພີ່ນ້ອງເອີຍເນາະ. ລາວກໍໄປຫຼິ້ນໄປຫົວຊື່ໆ ມີຜູ້ບ່າວຜູ້ແຊວແລ້ວເນາະ. ສະບາຍດີ ສະບາຍດີເຈົ້າ. ຢ່າມາ ຢ່າມາ. ເອົາ ມາ ມາ. ສະບາຍດີ ສະບາຍດີ. ເອົາ ບອກທາງພີ່ນ້ອງເພິ່ນແດ່ຈັກເລັກຈັກນ້ອຍ ຂ້ອຍພາໄປມື້ນັ້ນກັບມື້ວານນີ້ເປັນຈັ່ງໃດ? ໂອ້ຍ ໄປຫຼິ້ນໄປມ່ວນໄປຊື່ນຊື່ໆ ຢ່າໄປຄິດໄປໄກຂະໜາດນັ້ນ. ຄິດໄປໄກນີ້ຄືແບບໃດນະ? ແບບບໍ່ຄິດວ່າແບບຈັບຄູ່ກັນນະ. ແບບຜົວເມຍຈັ່ງຊີ້ບໍ່? ໂດຍ ແບບບໍ່ໄດ້ຄິດດອກ ຄິດແຕ່ໝູ່ ຫຼິ້ນຢູ່ໃສກໍມ່ວນຊື່ນແບບໝູ່ຄູ່ໝົດ. ເຫັນບໍ່? ຈຶ່ງມ່ວນເດ້ ເຮົາໄປໃສ ກໍຄັນມາເຮືອນເຂົານີ້ບໍ່ມີໝູ່ເດ້ ມາແລ້ວສະຫງົບຢູ່ລົດ ຈັກຊິທັກໃຜ. ອັນນີ້ພໍຮູ້ຊື່ ເອີຍ ມາພີ້ແດ່ ຫຼິ້ນນຳ. ຮູ້ຈັກກັນໄວ້ກໍດີເນາະ ໂດຍ ໄປມາຫາສູ່ ມັນກໍເປັນເລື່ອງມະນຸດເຮົາແຫຼະພີ່ນ້ອງເອີຍ. ໂດຍ ບ້ານຫາສູ່ ຕົກລົດຕົກລາງກໍ ໂດຍ ເທື່ອປົກກະຕິແຫຼະເນາະ ເທື່ອກິນ ໂດຍ ເຂົ້າກິນນ້ຳຈັ່ງຊີ້ ໄປມາຫາສູ່. ໂດຍ ບາງເທື່ອຕີນຮົ່ວ ບາງເທື່ອກໍນ້ຳມັນໝົດ ກໍພໍໄດ້ຖາມລາວເຫັນ ລາວກໍຊື້ໃຫ້ ນີ້ມາຊື້ຮ້ານນັ້ນຮ້ານນີ້ ອີ່ຫຼີຢູ່ເຮົາ ແນວນັ້ນເນາະ. ແມ່ນແຫຼະ ຕ່າງຮູ້ຈັກໄວ້ກ່ອນເນາະ. ໂດຍ ບາງເທື່ອກໍມັນມາຢູ່ນີ້ ບາງເທື່ອກໍຕີນແຕກບໍ່ ບາງເທື່ອກໍບໍ່ມີເງິນໃຊ້ ກໍຢືມເງິນເຮົາກໍໄດ້ ແນວນັ້ນ ມັນຈຶ່ງສະບາຍ ມາໃສໄປໃສກໍສະດວກສະບາຍເຮົາເອງ ບໍ່ໄດ້ທຸກໃຈ. ມີໝູ່ເປັນຄູ່ກໍສະບາຍເອງ. ມັນບໍ່ໄດ້ຍາກ. ຄັນສົມມຸດຊຸມອ້າຍນີ້ຄືກັນ ແຕ່ກີ້ບໍ່ກ້າເຂົ້າມາຢູ່ເຮົາ ວິດໄປລຶງໄປລຶງມາກໍຫຼິ້ນມ່ວນຊື່ນ. ເປັນກັນເອງບໍ່? ແບບເປັນກັນເອງ. ຢາກເຂົ້ານ້ຳ ຢາກເຂົ້າຫ້ອງນ້ຳກໍເຂົ້າ ຢາກຂີ້ກໍຂີ້. ເປັນກັນເນາະ. ອັນນ່າ ຊຸມອ້າຍນີ້ ທີມງານນີ້ມາຫານີ້ ເປັນກັນເອງບໍ່ກັບເຈົ້າ? ເປັນກັນເອງ ເປັນຄືອ້າຍຄືນ້ອງບໍ່? ໂດຍ ເປັນແບບນັ້ນ. ເຂົາມາຫຼິ້ນມາມ່ວນມາແອ່ນຄູ່ມື້ ມາກໍບໍ່ຂາດສາຍ. ເພາະວ່າຄືທາງທີມງານເຮົານີ້ ພົບເຈີໃຜກໍແລ້ວແຕ່ເດ້ພີ່ນ້ອງ ໂດຍ ຈະເປັນທຸກຄົນທີ່ໃຫ້ກຽດ. ເດັກນ້ອຍ 14 15 ປີນີ້ຍັງເວົ້າໂດຍນຳ. ໂດຍ ແລ້ວບັດນີ້ຜູ້ໃຫຍ່ 30 35 ເຮົາ 30 ເພິ່ນຍັງບໍ່ເວົ້າໂດຍ ເຮົາຍັງເວົ້າໂດຍ. ຕ່າງຄົນເຮົານະໃຫ້ກຽດຢູ່ແລ້ວນະພີ່ນ້ອງ. ໂດຍ ກໍຄືທາງນ້ອງຊອນນີ້ແຫຼະ ກໍເປັນຄົນກັນເອງ. ໂດຍ ເຮົາບໍ່ໄດ້ຖືໂຕນະ. ມັນກໍເລີຍກາຍເປັນຜູກພັນ ແລ້ວມັນກໍງ່າຍ ໄປໃສມາໃສກໍ ໂດຍ ມັນກໍເຂົ້າກັນງ່າຍ ເອົາງ່າຍໆຊະເນາະ. ທາງນີ້ເກັ່ງ ທາງນັ້ນເກັ່ງ ກ້າເຂົ້າບໍ່ຊະ? ຄືເດວິດນີ້ ໂອ້ ຊຸມເຈົ້າບໍ່ກ້າດອກແມ່ນບໍ່? ມັນກໍນີ້ແຫຼະ ສ້າງຄວາມຜູກພັນ. ໂດຍ ໄປໃສແບບມ່ວນນະ. ແບບໄປຫຼິ້ນໄປແອ່ນກໍ ໂອ້ຍ ຂ້ອຍມີໝູ່ຢູ່ບ້ານນັ້ນບ້ານນີ້ ບາງເທື່ອກໍ ດີເນາະ. ໄປຢູ່ບ້ານນັ້ນ ເຂົາສົມມຸດວ່າໄປສົ່ງຍາດເຮົາບໍ່ ແລ້ວເຂົາມາຫຼິ້ນເຮືອນເຂົາກ່ອນ. ເຂົາເອີ້ນວ່າ ມາພີ້ ມາພີ້ອ້າຍ ກິນສົ້ມເຮືອນຂ້ອຍກ່ອນ. ກໍມ່ວນເດ້. ມີໝູ່ນຳ. ກໍເລີຍບໍ່ໄດ້ຢ້ານ. ເອົາ ເອົາແຫຼະເນາະ ເອົາປະມານສ່ຳນີ້ກ່ອນຊະເນາະ. ແຕ່ວ່າທາງພີ່ນ້ອງ FC ກໍຄືບໍ່ແຊກເວົ້າກີ້ນີ້ແຫຼະ ບາງຄົນກໍເຂົ້າໃຈ ບາງຄົນກໍບໍ່ເຂົ້າໃຈ ບາງຄົນກໍບໍ່ພໍໃຈ ກໍແລ້ວແຕ່ຄົນຄວາມຄິດເນາະ. ແຕ່ມື້ນີ້ເຮົາກໍມາພູດມາຄຸຍນຳກັນເລັກໆນ້ອຍໆ ພີ່ນ້ອງ. ມັນແລ້ວແຕ່ທາງອັນນີ້ແຫຼະ ທາງຊຸມເຮົາບໍ່ໄດ້ຍຸຍົງ ແຕ່ວ່າເປັນການທີ່ເຮົາຢາກພາທາງນ້ອງເພິ່ນພາໄປຫຼິ້ນຊື່ ໆ. ໂດຍ ໄປຫຼິ້ນ ປະມານນີ້ແຫຼະພີ່ນ້ອງເນາະ. ໂດຍ ເອົາຊະ ເອົາສ່ຳນີ້ກ່ອນເນາະ ດຽວລາພີ່ລານ້ອງກ່ອນ ດຽວເພາະວ່າເຮົາຊິເດີນທາງໄປວຽກຕໍ່ອີກກ່ອນເນາະ. ດຽວມີຫຍັງຈັ່ງມາໂອ້ລົມພູດຄຸຍກັນໃໝ່ເນາະ. ຟ້າຝົນກໍມາອີກແລ້ວພຸ້ນ. ໂດຍ ໄປທາງໃດເດ້ ໄດ້ບາດນີ້ເນາະ. ກຳລັງເລີ່ມແລ້ວ. ໄປຫັ້ນລະເນາະ ຈັ່ງວ່າຈັ່ງຄຸຍນຳກັນ. ເອົາ ຢູ່ດີມີແຮງ ສະບາຍດີ ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ບາຍບາຍພີ່ນ້ອງເອີຍເນາະ. ມາບຸດປັນປ່າໂທມາຫຍັງເນາະບາດນີ້.